ສະບາຍດີທ່ານຜູ້ຊົມ, ມື້ນີ້ມາຢູ່ກັບຊ່ອງຂອງກຸກກິກສາວນ້ອຍລອງຊານເນາະ. ມື້ນີ້ກຸກກິກມາຢູ່ກັບໜ້າຕາທີ່ຕື່ນຕັນໃຈເນາະ ເພາະວ່າກຸກກິກໄດ້ເຮັດຢູທູບຄົບຮອບ 1 ປີກັບ 6 ມື້ເນາະ. ແລ້ວກຸກກິກກະດີໃຈຂະໜາດທີ່ເຮັດມາຈົນເຖິງປັດຈຸບັນນີ້ຄືໄດ້ 1 ປີ ເອີຍ ຖືກລະ 1 ປີກັບ 6 ວັນນັ້ນເອງນະຄະ. ແລ້ວກຸກກິກກະເຮັດຢູທູບເປັນວັນທີ 20 ເດືອນ 6 ປີ 2021 ເນາະ. ແລ້ວກຸກກິກກະເຮັດໄດ້ຜ່ານກົດຢູທູບຕັ້ງແຕ່ໃດມາລະເນາະ. ກຸກກິກກະຕ້ອງຂໍຂອບໃຈ FC ຫຼາຍໆເດີ ທີ່ຄອຍເປັນກຳລັງໃຈ ແລະ ຄອຍຊັບພອດນ້ອງກຸກກິກມາໂດຍຕະຫຼອດເນາະ. ແລ້ວກຸກກິກເຮັດຢູທູບມາເຖິງປັດຈຸບັນນີ້ ຕັ້ງແຕ່ວັນທີ 20 ເດືອນ 6 ປີ 2022 ນີ້ ກຸກກິກເຮັດຢູທູບມາໄດ້ຜູ້ຕິດຕາມຈົນມາເຖິງປັດຈຸບັນນີ້ແມ່ນ ຜູ້ຕິດຕາມກຸກກິກຢູ່ຕອນນີ້ 11,309 ຄົນເນາະ. ກຸກກິກກໍຄືດີໃຈແຮງທີ່ເຮັດມາເຖິງປັດຈຸບັນນີ້ເນາະ. ກ່ອນອື່ນກໍຕ້ອງຂໍຂອບໃຈເອື້ອຍອູ້ ແລະ ເອື້ອຍຕຸກເນາະ ທີ່ເຄີຍຊ່ວຍກຸກກິກມາໂດຍຕະຫຼອດເນາະ. ກໍຄືສິ່ງທີ່ກຸກກິກເຂົ້າເວົ້າໄປໃນຄລິບອື່ນໆທີ່ກຸກກິກໄດ້ເວົ້າມາເນາະ ຄືເອື້ອຍອູ້ ຖ້າບໍ່ມີເອື້ອຍອູ້ ກຸກກິກກໍບໍ່ມີມື້ນີ້ ເພາະວ່າເອື້ອຍອູ້ຕັ້ງຊ່ອງໃຫ້ກຸກກິກ ແລ້ວກໍສອນກຸກກິກເວົ້າທຸກອັນທຸກແນວເນາະ ເລີຍຕ້ອງມາເປັນແບບນີ້ເລີຍ. ແລ້ວກຸກກິກກະຂໍຂອບໃຈ FC ນຳເນາະ ຄືເປັນເອື້ອຍຕຸກ ເອື້ອຍຕຸກກໍເຄີຍຊ່ວຍກຸກກິກມາໂດຍຕະຫຼອດ ເພາະວ່າຊ່ວຍກຸກກິກນຳການຕັດຄລິບບໍ ແຕ່ງໜ້າຄລິບບໍ ເອົາໂຄສະນາເຂົ້າເນາະ ເອື້ອຍຕຸກເຄີຍຊ່ວຍມາຕະຫຼອດເນາະ. ແລ້ວກະຕ້ອງຂໍຂອບໃຈຄອບຄົວຂອງນ້ອງກຸກກິກອີກເນາະ ທີ່ເຄີຍຊ່ວຍມາ ແລ້ວກະຈົນມາເຖິງປັດຈຸບັນນີ້ເນາະ. ຄືຄລິບທີ່ກຸກກິກເຮັດມາໂດຍຕະຫຼອດນີ້ຈະເປັນກຸກກິກກັບແມ່ສອງຄົນພາກັນຄິດຄອນເທັນຂຶ້ນມາເນາະ. ແລ້ວທີແລກກະບໍ່ຄິດວ່າຕົວເອງຈະມາເຖິງປັດຈຸບັນນີ້ເນາະ. ຕອນນັ້ນກະຄິດວ່າຢູທູບກະເປັນ ຕອນນັ້ນເພາະວ່ານ້ອງກຸກກິກບໍ່ໄດ້ຫຼິ້ນຮອດໂທລະສັບ ເພາະວ່າຕອນນັ້ນແບບບໍ່ມີເງິນແຮງຫັ້ນນະ ທຸກຈົນເນາະ ແລ້ວກະເລີຍມາເຖິງປັດຈຸບັນນີ້ພໍມີ ພໍຢູ່ພໍກິນເນາະ ເພາະວ່າມີໄຮ່ມີນາ ແລ້ວກະມີສວນຢາງເນາະ. ແລ້ວອັນກຸກກິກກະແບບດີໃຈທີ່ຕົວເອງມາເຖິງປັດຈຸບັນນີ້ ກຸກກິກຈະເລົ່າມາທີ່ຄົນເຄີຍຊ່ວຍກຸກກິກຈົນມາເຖິງວັນນີ້ກໍຄື ເອື້ອຍອູ້ ປ້າຈັນ ແລ້ວກະແມ່ເອື້ອຍຕຸກ ແລ້ວກະເອື້ອຍຕຸກ ແລ້ວກະພໍ່ເອື້ອຍຕຸກ ແມ່ກຸກກິກ ພໍ່ກຸກກິກ ອ້າຍກຸກກິກ ແລ້ວກະກຸກກິກເອງເນາະ ແລ້ວກະ FC ທຸກຄົນທີ່ໜ້າຮັກທີ່ເຄີຍຊັບພອດກຸກກິກມາໂດຍຕະຫຼອດຈົນມາເຖິງ 1 ປີກັບ 6 ວັນ ມີຜູ້ຕິດຕາມ 11,309 ຄົນເນາະ. ກະດີໃຈຫຼາຍເນາະ ແບບບໍ່ຮູ້ເລີຍວ່າຕົວເອງຈະມາເຖິງມື້ນີ້ເນາະ. ຄືຕອນນັ້ນກະເຮັດຄລິບ ດຽວກຸກກິກກະຈະເອົາຄລິບລົງທີ່ໃຫ້ FC ເບິ່ງດີໆຕະຫຼອດເນາະ. ກຸກກິກຈະເອົາຄລິບມາ ຄລິບດີໆລົງມາໃຫ້ FC ເບິ່ງເດີ ເພາະວ່າຢູ່ບ້ານກຸກກິກກະຍັງບໍ່ທັນໄດ້ຖ່າຍເທື່ອເນາະ ກຸກກິກຍັງຫຼາຍຢ່າງທີ່ຍັງບໍ່ໄດ້ຖ່າຍໃຫ້ FC ເບິ່ງ. ດຽວກຸກກິກຈະ ມື້ໜ້າຖ້າກຸກກິກມີໂອກາດວ່າງ ກຸກກິກຈະຖ່າຍຄລິບໄປແບບໄປຂຶ້ນພູບໍ ໄປຂຶ້ນພູເອົາຜັກຮາກມາໃຫ້ FC ເບິ່ງເນາະ. ຄືຜັກຮາກນີ້ FC ກໍໜ້າຈະບໍ່ທັນຮູ້ຈັກ ຖ້າເປັນຢູ່ກຸງເທບກໍໜ້າຈະບໍ່ຮູ້ຈັກ ຖ້າຢູ່ເຂດນອກ ຫຼືວ່າຢູ່ແຖວອີສານ ພາກອີສານປະມານນີ້ກໍໜ້າຈະຮູ້ຈັກຜັກຮາກເນາະ. ແລ້ວກະແບບໄປເທິງພູນີ້ນະ ຈະມີຫຼາຍສິ່ງຫຼາຍຢ່າງໃຫ້ເຮົາຮູ້ ແຕ່ວ່າກຸກກິກກະຍັງບໍ່ຮູ້ດີເທື່ອເນາະ ກໍເລີຍວ່າຈະຄ່ອຍສຶກສາໄປເທື່ອລະໜ້ອຍເນາະ. ແລ້ວກຸກກິກກະແບບ ຕອນນີ້ກໍຄືຟ້າຮ້ອງ ແລ້ວກະຟ້າຮ້ອງ ຟ້າເຫຼື້ອມ ຝົນຕົກເນາະນີ້ ຮ້ອງຢູ່ເລີຍ ແລ້ວກໍຄືບໍ່ໄດ້ກຣີດຢາງເນາະ. ມື້ນີ້ກຸກກິກຈະມາບອກຂ່າວດີກັບ FC ເດີ ເພາະວ່າກຸກກິກໄດ້ເຮັດ ຢູທູບມາຮອດ 1 ປີແລ້ວເນາະ 1 ປີ ຄືເຮັດຄລິບໄດ້ 1 ປີ ທີ່ເປັນຄວາມຕັ້ງໃຈໂດຍຕະຫຼອດເນາະ ຕື່ນຕັນໃຈທີ່ໂຕເອງເຮັດໄດ້ມາເຖິງປັດຈຸບັນນີ້ເນາະ. ຖ້າກຸກກິກບໍ່ເຮັດຢູທູບ ກຸກກິກກະໜ້າຈະບໍ່ຮູ້ຈັກ FC ທີ່ໜ້າຮັກເນາະ. ກຸກກິກເຮັດຢູທູບມາ ກຸກກິກກະຈະເຈີໝູ່ຄູ່ຫຼາຍຄົນ ຫຼືວ່າຄົນຮູ້ຈັກຫຼາຍຂຶ້ນກ່ອນເກົ່າເນາະ. ຕອນທີ່ຍັງບໍ່ທັນເຮັດຢູທູບ ແລ້ວກະບໍ່ມີໂທລະສັບຫຍັງຫຼິ້ນເລີຍຫັ້ນນະ ແບບເຫງົາ ເບິ່ງແຕ່ໂທລະທັດທີວີເນາະ ແບບບໍ່ຮູ້ໂລກພາຍນອກເລີຍ ເຫັນໂທລະສັບຈຶ່ງຮູ້ເນາະ. ຄືຕອນທີ່ກຸກກິກໄດ້ໂທລະສັບ ຕອນທີ່ກຸກກິກຫຼິ້ນໂທລະສັບໜ່ວຍແລກແມ່ນອອກໄລຟ໌ສົດຈາກເອື້ອຍທິບ ແລ້ວມີ FC ໃຈດີເພິ່ນໄດ້ຝາກໂທລະສັບມາໃຫ້ກຸກກິກເນາະ ຊື້ໂທລະສັບວີໂວ້ໃຫ້ ແລ້ວກຸກກິກກະເລີຍໄດ້ໂທລະສັບໜ່ວຍນັ້ນມາຫຼິ້ນ. ກຸກກິກເອົາໂທລະສັບໜ່ວຍນັ້ນປ່ອຍຄລິບຄລິບໜຶ່ງເນາະ ແລ້ວກະເລີຍວ່າເອົາໂທລະສັບປັດຈຸບັນເລີຍບັດນີ້ນະເນາະ. ຄືນ້ອງກຸກກິກມີການຕັ້ງໃຈທີ່ສູງເນາະ ການຕັ້ງໃຈເຮັດຢູທູບ ເພື່ອເຮັດຄລິບດີໆໃຫ້ FC ໄດ້ເຫັນນຳກັນເນາະ ວ່າກຸກກິກແບບ ກຸກກິກອາຍຸແຄ່ພຽງ 12 ປີເນາະ ກຸກກິກໄດ້ເຮັດຢູທູບສ້າງຝັນໃຫ້ໂຕເອງ ເພື່ອຈະໄດ້ມີເງິນເກັບໄປຮຽນຕໍ່ເນາະ ເພື່ອຈະມີເງິນເກັບເລັກໆນ້ອຍໆໄປຮຽນຕໍ່ຢູ່ຊັ້ນແບບຊັ້ນສູງ ຄືເອື້ອຍອູ້ທີ່ຈົບປະລິນຍາຕີຍາໂທຫຍັງຫັ້ນນະ. ກຸກກິກກະຈະຮຽນໃຫ້ເກັ່ງເນາະ ຮຽນໃຫ້ເກັ່ງໃຫ້ໄປເຖິງຈຸດໆນັ້ນໃຫ້ໄດ້ ແລ້ວກະກຸກກິກຈະໄປຖ່າຍແຕ່ລະປະເທດ ຖ້າກຸກກິກໃຫຍ່ໄດ້ ຕອນນີ້ຍັງນ້ອຍຢູ່ເນາະ. ຄືຕອນນີ້ກະເປັນການພັກໂຮງຮຽນແລ້ວ ພັກໂຮງຮຽນແລ້ວກະຈະຕັ້ງໃຈຖ່າຍຄລິບໃຫ້ FC ໄດ້ເບິ່ງເນາະ ວ່າກຸກກິກໄດ້ເຮັດຫຍັງໃຫ້ FC ໄດ້ເບິ່ງ. ຄືກຸກກິກກະເຮັດຢູທູບມາໄດ້ 1 ປີກັບ 6 ວັນແລ້ວເນາະ ຄືດີໃຈແຮງເນາະ. ນີ້ ຕອນນີ້ຟ້າກຳລັງຮ້ອງເກິ່ງກລາງເກິ່ງກລາງເນາະ ກໍຄືອ້າວຢ້ານຟ້າຮ້ອງແດ່ ແຕ່ວ່າຮ້ອງນີ້ ຮ້ອງອັນແບບ ຮ້ອງເອົາຄອຍກ່ອນເກົ່າ ແລ້ວກໍເລີຍວ່າມາເຮັດຄລິບ ມາຂອບໃຈ FC ທີ່ເຄີຍຊ່ວຍກຸກກິກມາໂດຍຕະຫຼອດເນາະ. ຄືກຸກກິກແບບ ຖ້າກຸກກິກເວົ້າຜິດພາດອັນໃດ ກໍຂໍໃຫ້ FC ຄອມເມັນມາຕັກເຕືອນກຸກກິກໄດ້ເດີເນາະ. ກຸກກິກກະເວົ້າເກີະໆກະໆ ເວົ້າກັບໄປກັບມາຢູ່ນີ້ແຫຼະເນາະ ອົດໃຈຟັງເອົາ. ເວົ້າກະບໍ່ຄ່ອຍຖືກຄຳສັບປານໃດເນາະ ເພາະວ່າຍັງເປັນຜູ້ນ້ອຍຢູ່. ກຸກກິກ ຕອນນີ້ກຸກກິກເສັງ ມ.2 ແລ້ວ ແລ້ວກະຈະຂຶ້ນ ມ.3 ເນາະ ຂຶ້ນ ມ.3 ໄປ ກະໜ້າຈະຂຶ້ນ ມ.3 ກະອາຍຸ 13 ປີເນາະ ອາຍຸ 13 ປີ. ໄອ້ບິກກະ ມ.7 ຈະຈົບ ມ.7 ລະ ໄອ້ບິກຕອນນີ້ຢູ່ ມ.6 ເນາະ ກຳລັງເສັງຂຶ້ນ ມ.7 ຕອນນີ້ປີໜ້າໄປໄອ້ບິກກະຈະຢູ່ ມ.7 ຢູ່ ມ.7 ແລ້ວໄອ້ບິກກະຈະໄປຕໍ່ວິທະຍາໄລຫວາ ວິທະຍາໄລປະມານນີ້ແຫຼະເນາະ. ໄອ້ຕານກະຈົບໄປແລ້ວ ຕໍ່ໄປກະໜ້າຈະໄອ້ບິກ ແລະ ເອື້ອຍຕຸກເນາະ ຕໍ່ໄປກະໜ້າຈະເປັນກຸກກິກຈົບ. ດີໃຈທີ່ກຸກກິກກະຕ້ອງຂໍຂອບໃຈອີກຄັ້ງເດີ ຂອບໃຈ ຫຼືວ່າຂອບຄຸນ FC ແລ້ວກະຂອບຄຸນທີ່ເປັນກຳລັງໃຈໃຫ້ໂດຍຕະຫຼອດ ຫຼືວ່າຄົນທີ່ຢູ່ໃກ້ຢູ່ໄກ ຢູ່ຕ່າງປະເທດຫຍັງກະເຄີຍຊ່ວຍເຫຼືອກຸກກິກມາໂດຍຕະຫຼອດເນາະ. ຄືທີ່ມີບຸນຄຸນສຸດກະໜ້າຈະແມ່ນເອື້ອຍອູ້ ເອື້ອຍຕຸກ ພໍ່ກັບແມ່ ແລະ ໄອ້ບິກເນາະ ທີ່ເຄີຍເຮັດຄລິບນຳກຸກກິກ ແລ້ວກະມີຄລິບດີໆປ່ອຍໃຫ້ FC ເນາະ. ດຽວມື້ໜ້າຈະພາພໍ່ແມ່ພີ່ນ້ອງໄປລຸຍເທິງພູເນາະ ຖ້າມີເວລາ. ຕອນນີ້ຍັງເປັນຍາມທາກຢູ່ ຍາມໂຕທາກຢູ່ ແລ້ວກະເລີຍວ່າບໍ່ທັນກ້າພໍ່ແມ່ພີ່ນ້ອງໄປຫາກິນຢູ່ເທິງພູເນາະ. ນີ້ ແລ້ວກຸກກິກກະໄດ້ເຮັດຄລິບມາເປັນ 1 ປີກັບ 6 ວັນແລ້ວ ກຸກກິກກະຈະຂໍຕົວລາໄປກ່ອນເດີ ສຳລັບຄລິບນີ້ເນາະ. ເບີດີກະເລີ່ມມາກວນ ເບີດີຂ້ຽວຫັກ ແລ້ວກຸກກິກກະຈະຂໍຕົວລາໄປກ່ອນເດີ. ຂອບໃຈສຳລັບທຸກກຳລັງໃຈມາໂດຍຕະຫຼອດເດີ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງກຸກກິກເຮັດຄລິບຕໍ່ໄປ. ສຳລັບຄລິບນີ້ກະສະບາຍດີ ແລະ ສະຫວັດດີ. ຂໍໃຫ້ພໍ່ແມ່ພີ່ນ້ອງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ຫາເງິນໄດ້ຕະຫຼອດໄປເດີ. ບາຍບາຍ.